ໃສ່ລູກຕິ່ງ ໃສ່ລະບຽງ ກຳລັງເຮັດບັນໄດເທພື້ນພີ່ນ້ອງເອີຍ. ຄາດວ່າອີກສອງມື້ກໍແລ້ວ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີປ້າລຸງອາທຸກທ່ານເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພໍ້ກັນມື້ນີ້ກໍພີ້ລະ ຍັງຢູ່ບ້ານໜອງເດີ່ນພີ່ນ້ອງ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ຍັງຢູ່ອາດສະພອນພີ່ນ້ອງເອີຍ. ມື້ນີ້ວັນທີ 13 ພີ່ນ້ອງ ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ເຮືອນຊານຂອງນ້ອງເພັງພີ່ນ້ອງ. ບ່າວຈ່ອຍມາອາດສະພອນ ໂອ້ ເຂົ້າທິດກວ່າໆເລີຍພີ່ນ້ອງເອີຍ. ກໍບ່າວຈ່ອຍຄິດລົມກັບສາວຜູ້ໄທວ່າຢາກກັບເລີຍເດ້ພີ່ນ້ອງເນາະ ຊິຂໍກັບມື້ສອງມື້ກ່ອນພີ່ນ້ອງ. ເມືອຢາມລູກສາວຢູ່ເຊໂປນນີ້ເດ້ພີ່ນ້ອງ ລູກສາວເພິ່ນຢູ່ຜູ້ດຽວ ບໍ່ຮູ້ວ່າລາວກິນຫຍັງຢູ່ແນວໃດພີ່ນ້ອງເນາະ ພີ່ນ້ອງເນາະ. ມີແຕ່ເອົາເງິນໄວ້ໃຫ້ລາວຫັ້ນນະ ຢ້ານລາວຄິດຮອດພໍ່ແມ່ພ້ອມພີ່ນ້ອງ. ເຮົາກໍຈຳເປັນຕ້ອງຈະຂໍກັບກ່ອນຈັກວັນສອງວັນ ແລ້ວຈຶ່ງກັບມາອັບເດດເຮືອນນ້ອງເພັງ ຍາຍໂຕ້ງໃຫ້ເບິ່ງເນາະພີ່ນ້ອງເນາະ ພ້ອມທັງຫ້ອງນ້ຳ ງານເທພື້ນ ງານ 90 ເປີເຊັນແລ້ວພີ່ນ້ອງເອີຍ. ໂອເຄເນາະ ເຂົ້າໄປເບິ່ງໜ້າງານເລີຍ. ແນ່ ລົດມາຖອກຫີນຊາຍພີ່ນ້ອງ. ມາຖອກຫີນຖອກຊາຍ ປູນເນາະພີ່ນ້ອງເນາະ. ໂອ້ ເອົາໄວ້ແບບນີ້ເລີຍປູນກໍເນາະ ພີ່ນ້ອງ. ແນ່ ງານເຮືອນໃຫຍ່ ງາມບໍ່ພີ່ນ້ອງ? ມັນຍ້ອນແສງພໍດີພີ່ນ້ອງເອີຍ. ພີ່ນ້ອງ ບັນໄດລູກຕິ່ງ. ເອີຍ ຄົນງາມເອີຍ ເປັນໃດ ຢາກກັບເຊໂປນແລ້ວບໍ່? ກັບແລ້ວ ຮອດລູກສາວ. ຢູ່ຕໍ່ບໍ່ໄດ້ບໍ່? ກັບກ່ອນເນາະ. ກັບໄປກ່ອນ ວັນສອງວັນ. ແມ່ນ ມາກັບຈອບລູກສາວກ່ອນ. ຈັກເຮືອນປັດ ຈັກກວດເຮືອນຫຼືບໍ່ ຈັກໄປຫຍັງເນາະ. ລູກສາວກໍແມ່ໂທຫາກໍຫາຍຊ້ຳ ເພາະວ່າເພິ່ນໃຫຍ່ແລ້ວ ແຕ່ເຮົາຄິດຮອດເອງ ເຮົາເມືອຫາເພິ່ນກ່ອນ ເມືອຫາລູກສາວກ່ອນ ປະມານຈັກສອງສາມມື້ ເມືອເອົາຊົນນະບົດກ່ອນ. ອີກຢ່າງມີງານສະພານບຸນພ້ອມພີ່ນ້ອງ ຂອງຝາກນ້ອງ ນ້ອງໃຈ ແລ້ວກໍສະພານບຸນສອງບ່າວຈ່ອຍຫັ້ນແຫຼະ ຢູ່ ທາງເພດ ທາງເພດ ທາງບ້ານຟ້າພີ່ນ້ອງ ທາງເມືອງນອງພຸ້ນເນາະ ໄປຊ່ວຍເຫຼືອເຂົາທາງພຸ້ນອີກ. ເອົາສະພານບຸນກ່ອນ ດົນຫຼາຍກໍບໍ່ໄດ້ອີກ ເພາະວ່າ ຢ້ານ FC ເພິ່ນກັງວົນຫັ້ນນະ ພີ່ນ້ອງ ຕ້ອງໄດ້ໄປສະພານບຸນທາງນັ້ນກ່ອນ. ຄ່ອຍກັບມາ. ເອົາ ອັບເດດເຮືອນກ່ອນ. ນ້ອງເພັງ ນ້ອງເພັງ ຢ່າພາໄປຫຼິ້ນເດີ ມາພີ້ເດີ. ໂອ້ ແດດສ່ອງພໍດີພີ່ນ້ອງເອີຍ. ນີ້ພີ່ນ້ອງ ດຽວຖອຍກ່ອນເນາະ. ນີ້ພີ່ນ້ອງ ປະມານນີ້ແຫຼະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນເນາະ. ເຮືອນນີ້ເຮົາຈະມ້າງພີ່ນ້ອງ ມັນຕ້ອງລຸ້ນເດີວ່າເພິ່ນຊິໄດ້ເຮືອນຄົວບໍ່ພີ່ນ້ອງເອີຍ. ຕອນນີ້ມີຜູ້ໃຫຍ່ຕິດຕໍ່ເຂົ້າມາເນາະ ພີ່ນ້ອງທີ່ຢູ່ທາງເມືອງໄທພີ່ນ້ອງ ເປັນຄົນບ້ານດຽວກັນແຫຼະ ຄົນບ້ານໜອງເດີ່ນພີ່ນ້ອງ ແຕ່ວ່າເພິ່ນໄປໄດ້ແຟນຢູ່ທາງເມືອງໄທພີ່ນ້ອງເນາະ ເຂີຍໄທ ເຂີຍລາວ ສະໃພ້ໄທພີ່ນ້ອງ. ມາລຸ້ນນຳກັນວ່າເພິ່ນຊິອະນຸມັດບໍ່ເນາະ ບໍ່ໃຫ້ບ່າວຈ່ອຍຄິດໄລ່ເຮືອນຄົວແຫຼະພີ່ນ້ອງ 3 ຄູນ 4 ທັງງົບຄ່າສູງຄ່າສ້າງ ບ່າວຈ່ອຍໄລ່ທັງໝົດຕົກຢູ່ປະມານເກືອບ 30,000 ບາດພີ່ນ້ອງເນາະ. ຕ້ອງມາລຸ້ນກັນວ່າເພິ່ນຊິອະນຸມັດບໍ່. ນ້ອງເພັງ ຫຼ້າມາພີ້ ນ້ອງເພັງກັບນ້ອງພອນທະວີນີ້ ເນາະ ມາພີ້ເດີ. ອີຫຼ້າ ພີ້ຫຼ້າ ຫຼ້ານ້ອຍມາໄດ້ບໍ່? ສະບາຍດີຫຼ້າ. ນີ້ນ້ອງບຸນເພັງ ນ້ອງພອນມະນີ ຜູ້ນີ້ເດ້ ມີເຂົ້າບໍ່? ຜູ້ນີ້ມີເຂົ້ານຳບໍ່? ເນາະ. ມາແຈ້ງອີກຂ່າວໜຶ່ງພີ່ນ້ອງເນາະ ບ່າວຈ່ອຍຍັງທັນໄດ້ເວົ້າອອກທາງຊ່ອງຢູທູບພີ່ນ້ອງເນາະ. ນ້ອງບຸນເພັງ ນ້ອງພອນມະນີເນາະ ກໍຄືມີຜູ້ໃຫຍ່ໃຈບຸນສາມພີ່ນ້ອງທາງສະຫະລັດອາເມລິການີ້ ມອບງົບໃຫ້ເຮັດຫ້ອງນ້ຳເດີພີ່ນ້ອງເດີ ຈຳນວນ 500 ໂດລາເດີພີ່ນ້ອງເດີ. 500 ໂດລານັ້ນກະ ຢູ່ຄ່ານ້ຳໝອກນ້ຳມັນບ່າວຈ່ອຍກໍຢູ່ຫັ້ນແຫຼະພີ່ນ້ອງ ແຕ່ວ່າຄ່ານ້ຳມັນກໍຄືວ່າລະເກືອບບໍ່ລອດພີ່ນ້ອງເອີຍ. 500 ໂດລານີ້ໄດ້ເຮົາຊື້ສາມທໍ່ປູນແຮ່ຊາຍ ໄມ້ພ້ອມພີ່ນ້ອງເນາະ ໄມ້ໂຄງຫຼັງຄາ ເກືອບຕິດລົບພີ່ນ້ອງ. ຄັນຢູ່ເຊໂປນນະແມ່ນຕິດລົບເລີຍ. ອັນນີ້ກໍບໍ່ຮູ້ວ່າຍັງບໍ່ທັນໄດ້ແລ້ວຄັກ ກໍຍັງບໍ່ຮູ້ອີກພີ່ນ້ອງເອີຍ. ໄດ້ຜູ້ໃຫຍ່ໃຈບຸນຈາກສະຫະລັດອາເມລິກາ ສາມພີ່ນ້ອງຈາກສະຫະລັດອາເມລິກາເນາະ ມອບໃຫ້ເດີພີ່ນ້ອງເດີ ໃຫ້ບ່າວຈ່ອຍເປັນສະພານບຸນໃນການເຮັດຫ້ອງນ້ຳ ຫ້ອງນ້ຳ 2 ຄູນ 2 ພີ່ນ້ອງເອີຍເນາະ. ເຮົາຈະໃສ່ບລັອກຢູ່ປະມານ 200 ກວ່າກ້ອນເນາະພີ່ນ້ອງເນາະ. ນີ້ຂອງນ້ອງເພັງເພິ່ນກໍຍັງບໍ່ຈັກດອກເນາະພີ່ນ້ອງ ແຕ່ບ່າວຈ່ອຍບອກ. ເຮັດກິນໄປສັງເດ້ແມ່. ສະບາຍດີແມ່. ສະບາຍດີ. ກໍນາງນ້ອຍ ໃກ້ຊິແລ້ວແລ້ວເດ້ເຮືອນເນາະ ຄືໄດ້. ໂດຍ. ຟັງເບິ່ງວ່າຜູ້ໃຫຍ່ເພິ່ນຊິອະນຸມັດໃຫ້ເຮັດເຮືອນຄົວບໍ່. ມື້ຄືນນີ້ມີຜູ້ໃຫຍ່ທາງເມືອງໄທຕິດຕໍ່ມາ ແຕ່ວ່າຍັງເພິ່ນໃຫ້ເຮົາສະເໜີໄປກ່ອນ ຖ້າເພິ່ນອະນຸມັດກໍຊິໄດ້ເຮືອນຄົວຕໍ່ອີ່ຫຼ້າ. ສາທຸ. ຂໍໃຫ້ໄດ້ເຮືອນຄົວເດ້ເນາະແມ່ເນາະ. ໂດຍ. ເຮືອນຄົວກໍ ແມ່ກໍໂດຍ 3 ຄູນ 4 ແຕ່ວ່າເພິ່ນບໍ່ໄດ້ໃຫ້ເຮັດໃກ້ໆເຮືອນເດ້ ຍຳໆອອກປະມານໜ້ອຍໜຶ່ງ ປະມານ 2 ແມັດ ຍຳອອກແຕ່ເຮືອນໃຫຍ່ນະ ບໍ່ໃຫ້ເຮັດເຄີກັນ ຢ້ານຄວັນໄຟ ຢ້ານຟືນໄຟ. ເຮືອນຄົວກໍເປັນເຄິ່ງໜຶ່ງແມ່ນບລັອກ ເຄິ່ງໜຶ່ງແມ່ນຝາກະຕາດ ເທພື້ນເທຫຍັງຄັກແນ່. ໂອ້ຍ ສາທຸແລ້ວລູກເອີຍ. ລູກ ໂດຍ ລູກໄລ່ ເຈີແມ່ກໍດີ. ແຕ່ວ່າເພິ່ນຍັງທັນອະນຸມັດນີ້ ແຕ່ລໍລຸ້ນວ່າເພິ່ນຊິອະນຸມັດບໍ່. ເຮົາໄລ່ງົບທັງໝົດ 3 ຄູນ 4 ນີ້ຕົກຢູ່ 20,000 ກວ່າບາດ ເກືອບ 30,000 ພຸ້ນລະພີ່ນ້ອງເອີຍ. ເກືອບ 30,000 ກໍຕົກເກືອບ 20 ລ້ານ ເກືອບ 20 ອັນນັ້ນພຸ້ນແຫຼະເນາະພີ່ນ້ອງ. ຢາກເຂົ້າ 1,000 ໂດລາພຸ້ນແຫຼະວ່າຊັ້ນຊະ ແມ່ນບໍ່? ແມ່ນແຫຼະ. ປະມານນັ້ນແຫຼະ ລວມຄ່າສ້າງພ້ອມເດ້ ໄມ້ ອຸປະກອນທຸກຢ່າງ. ອັນນີ້ກໍລືມໄລ່ເຫຼັກເຂົ້າໄປອີກ ພີ່ນ້ອງເອີຍ. ຄັນວ່າເພິ່ນອະນຸມັດກໍຖືວ່າ ໂອ້ ດີອົກດີໃຈແລ້ວ ໄດ້ສານຕໍ່ອີກ. ຄັນວ່າເພິ່ນອະນຸມັດແລ້ວ ເຮືອນເກົ່ານີ້ເຮົາຈະມ້າງເກັບໄມ້ໄວ້ເລີຍພີ່ນ້ອງເອີຍ. ກໍຄືຊິບໍ່ຕ້ອງເຮືອນໃຫຍ່ ບໍ່ເອົາໄປໃຊ້ຕໍ່ວ່າຊັ້ນຊະ ເຮືອນເດີມນີ້ນະ ຄັນເພິ່ນໃຫ້ເຮັດເຮືອນຄົວຫັ້ນນະ. ໂດຍ. ຖ້າເພິ່ນບໍ່ໃຫ້ເຮັດແລ້ວ ເຮົາຈະເອົາຍົກຕົວນີ້ແຫຼະໄປເຮັດເຮືອນຄົວຕໍ່. ຕາມຄວາມຄິດບ່າວຈ່ອຍກໍຢາກໄດ້ເຮືອນຄົວແຫຼະພີ່ນ້ອງເອີຍ ຢາກເຮັດໃຫ້ສົມບູນ. ເຮັດໃຫ້ສົມບູນແລ້ວ ເຮົາອອກຈາກເຮືອນນ້ອງໄປ ເຮົາຈະບໍ່ໄດ້ກັງວົນຫຍັງ. ນ້ຳໄຫຼໄຟສະຫວ່າງ ຟືນໄຟເນາະ ຫ້ອງນ້ຳຫ້ອງໃນ ເຮືອນຄົວມີໝົດແຫຼະ. ໄຄແນ່ ບັດນີ້ຄ່ອຍຫາກິນໄປເນາະແມ່ເນາະ. ເອີ ກະປູກະແປກະກິນໄປ ຄືແນ່ໄດ້ເຮືອນຢູ່ນີ້ແຫຼະ. ໂດຍ ໂດຍ. ແມ່ເຮັດນຳ ຂໍໃຫ້ໄດ້ເຮືອນຄົວແຫຼະພີ່ນ້ອງເນາະ. ສົງສານຊຸມເພິ່ນເນາະ ຄັນບໍ່ໄດ້ເຮືອນຄົວ ໄປເຮືອນເກົ່າກໍໄດ້ຢູ່ ຖາມວ່າໄດ້ບໍ່ ໄດ້ພີ່ນ້ອງເນາະ ແຕ່ວ່າຢາກໃຫ້ສົມບູນຫັ້ນນະ ເວົ້າຄວາມເຮັດ ເວົ້າຄວາມຕັ້ງໃຈພີ່ນ້ອງ ບ່າວຈ່ອຍກໍຢາກເຮັດໃຫ້ສົມບູນ ຢາກໃຫ້ເພິ່ນໄດ້ຄົບທຸກຢ່າງ ແລ້ວເຮົາກໍຈັ່ງ ບ່າວຈ່ອຍກໍຈະໄດ້ອອກ ແລ້ວກໍອອກຢ່າງແບບມີຄວາມສຸກ ແບບພໍອົກພໍໃຈໃຫ້ເພິ່ນໄດ້ພີ່ນ້ອງ. ເວົ້າຄວາມຢາກໄດ້ໃຫ້ເພິ່ນພີ່ນ້ອງ. ບ່າວຈ່ອຍກໍບໍ່ໄດ້ຂໍຫຍັງຫຼາຍດອກ ຢາກໄດ້ໃຫ້ເພິ່ນ ເລື່ອງເງິນຄຳນີ້ບໍ່ໄດ້ຫຼາຍກໍໄດ້ ຄ່ານ້ຳມັນກັບໄປກັບມາກໍຍັງດີພີ່ນ້ອງເອີຍ. ເພາະວ່າບ່າວຈ່ອຍກໍມາແຕ່ເຊໂປນເນາະ ມາພີ້ກໍໄດ້ຊື້ຢູ່ຊື້ກິນນີ້ເດ້ພີ່ນ້ອງ ທິດໜຶ່ງຢູ່ນີ້ກະ ຢູ່ທາງບ້ານໜອງເດີ່ນນີ້ກະພີ່ນ້ອງ ຢູ່ເຮືອນແມ່ເຖົ້າຢູ່ ກໍຍັງໄດ້ຊື້ຢູ່ຊື້ກິນ ມີແຕ່ບໍ່ໄດ້ເສຍຄ່າຫ້ອງ. ຄັນແມ່ນເສຍຄ່າຫ້ອງນີ້ກໍ ໂອ້ຍ ແຮງເຕັກແລ້ວພີ່ນ້ອງເອີຍ ແຮງໜັກແຫຼະ. ແຕ່ວ່າຄວາມຢູ່ຄວາມກິນເນາະ ກໍເສຍສະຫຼະຫຼາຍຢ່າງພີ່ນ້ອງ. ລູກຊາຍກໍຂາດໂຮງຮຽນ ລູກສາວກໍຢູ່ພຸ້ນ ກໍຢູ່ຜູ້ດຽວ. ລູກສາວກໍໃຫຍ່ກວ່ານ້ອງເພັງໜ້ອຍໜຶ່ງ 13 ປີເດ້ທາງພຸ້ນ. ລູກສາວຢູ່ຜູ້ດຽວ ຢູ່ກັບແມ່ເພິ່ນເທົ່ານັ້ນກະ ໄດ້ແຕ່ຝາກເງິນມາໃຫ້ ມື້ນີ້ກໍຝາກເງິນໄປໃຫ້ແລ້ວ ມື້ນີ້ກໍຢູ່ກັບແມ່ເພິ່ນ. ມີແຕ່ແນວນັ້ນແຫຼະເນາະແມ່ເນາະ. ຂໍໃຫ້ລຸ້ນກັນຟັງເບິ່ງມື້ອື່ນ ມື້ແລງມື້ອື່ນ ສອງມື້ນີ້ແຫຼະ ເພິ່ນຊິວ່າແນວໃດ. ເຮົາກໍຈົດລາຍລະອຽດທຸກຢ່າງສົ່ງໄປໃຫ້ເພິ່ນພີ່ນ້ອງ. ຖ້າໄດ້ ຖ້າອະນຸມັດກໍຖືວ່າໄດ້ເຮືອນຄົວເລີຍພີ່ນ້ອງເອີຍ. ກໍຖືວ່າສາທຸເລີຍແຫຼະພີ່ນ້ອງເອີຍເນາະ. ມາລຸ້ນນຳກັນ. ແລ້ວລູກຊ່ອຍແມ່ກໍດີ. ໂດຍ ໂດຍ ໂດຍ. ເພິ່ນຄືໄດ້ ເພິ່ນໄດ້ຊ່ອຍແມ່ຕະຫຼອດລູກເອີຍ. ໃສ່ລູກຕິ່ງ ໃສ່ລະບຽງ ກຳລັງເຮັດບັນໄດເທພື້ນພີ່ນ້ອງເອີຍ. ຄາດວ່າອີກສອງມື້ກໍແລ້ວ ຫຼືວ່າມື້ອື່ນກໍແລ້ວພີ່ນ້ອງ. ມື້ອື່ນກໍແລ້ວແລ້ວພີ່ນ້ອງ. ແຕ່ວ່າບ່າວຈ່ອຍຈະກັບເຊໂປນກ່ອນ ເພາະວ່າ ໂອ້ຍ ແດດສ່ອງເນາະ. ຍັງງານເທພື້ນວ່າຊັ້ນຊະ. ໂອ້ ງາມເນາະ ງາມເນາະພີ່ນ້ອງເນາະ. ກະສ່ຳນີ້ແຫຼະພີ່ນ້ອງເນາະ ແຂງແຮງ ສວຍງາມ ຄວບຄູ່ກັນໄປພີ່ນ້ອງ ອັບເດດໃຫ້ພີ່ນ້ອງໄດ້ເບິ່ງອີກ. ຫຼັງຄາເມທັນຊີດກໍຈັບນັອດເອົາເດ້ພີ່ນ້ອງ ບໍ່ໄດ້ຕອກຕະປູຄືບ້ານທົ່ວໆໄປເນາະ. ຂະໜາດຍັງເຮັດບັນໄດຢູ່ພີ່ນ້ອງ. ກໍໄດ້ສ່ຳນີ້ເນາະພີ່ນ້ອງເນາະ ສວຍງາມຕາມທ້ອງເລື່ອງແບບບ້ານໆ ວ່າຊັ້ນຊະ ແບບຊົງຖຽງນາເນາະພີ່ນ້ອງເນາະ. ຄັນວ່າຊັ້ນຊະ ແຕ່ມັນດູດີກວ່າຖຽງນາ ແຕ່ສຳລັບກໍຄວາມຊ່ວຍເຫຼືອກໍຖືວ່າ ໂອ້ ໂອເຄແລ້ວພີ່ນ້ອງ ສ່ຳນີ້ເນາະ. ດີໃຈນຳຊຸມເພິ່ນທີ່ໄດ້ເຮືອນ. ດຽວບ່າວຈ້ອຍຈະອັບເດດໃຫ້ພີ່ນ້ອງທາງຢູທູບໄດ້ຮັບເບິ່ງຮັບຊົມນຳກັນເນາະພີ່ນ້ອງເນາະ. ທາງນີ້ກໍຍັງຂາດຍັງຫ້ອງນ້ຳເລີຍພີ່ນ້ອງ ຫ້ອງນ້ຳນີ້ແລ້ວ ເທພື້ນໃຫ້ເຂົ້າຫ້ອງນ້ຳຕໍ່ເນາະ. ຂຸດຂຸມແລ້ວເລີຍເດ້ພີ່ນ້ອງ ຂຸດຂຸມກໍເພິ່ນຢາກໄດ້ 2,000 ບາດພຸ້ນພີ່ນ້ອງ. ໂອ້ຍ ຕາຍເນາະ ບ່າວຈ້ອຍໄປຮັບງົບມາບໍ່ໄດ້ສູງນະ. ເພິ່ນມາເຫັນມື້ວານນີ້ມັນບໍ່ໄດ້ 2,000 ບາດ ແລ້ວບໍ່ເຮັດເລີຍເພິ່ນວ່າ ປົບເລີຍ. ປາດໂທ້ ຄິດວ່າຖືກໆຢູ່ທາງນີ້ເນາະ ແຮງແພງອີກ. ນີ້ພີ່ນ້ອງ ຈົບ ດິນແບບນີ້ເດ້ພີ່ນ້ອງ ດິນນີ້ນະ ດິນຂາວໆນີ້ມັນໜຽວພີ່ນ້ອງ. ໂອ້ ເຂົາເຫັນເຂົາຢາກໄດ້ 2,000 ບາດ ປົບເລີຍເນາະພີ່ນ້ອງ. ງານການແຕ່ລະຢ່າງພີ່ນ້ອງເອີຍ ບໍ່ແມ່ນຖືກໆ ມີແຕ່ຂອງແພງໆເນາະ ບໍ່ວ່າຈະຢູ່ໃສ. ສຳລັບບ່າວຈ້ອຍກໍເປັນປະສົບການມາເຮັດຢູ່ພີ່ນ້ອງເນາະ. ແຕ່ວ່າລາຄາແຕ່ລະທ້ອງຖິ່ນບໍ່ຄືກັນເນາະ. ລາຄາຫ້ອງນ້ຳ 2 ຄູນ 2 ນີ້ເຂົາເຈົ້າຢາກໄດ້ 4 ລ້ານກີບເດ້ພີ່ນ້ອງ. 4 ລ້ານກີບນີ້ເທົ່າໃດເນາະ 5,000 6,000 ບາດ 6 6 6 36 7 ປະມານເທົ່າໃດພີ່ນ້ອງ ປະມານ 7,000 ບາດ ແມ່ນແຫຼະ 6 7 42 ປະມານ 7,000 ບາດ. ກໍສຳລັບຢູ່ພີ້ ບ່າວຈ້ອຍຄິດວ່າໜ້າຈະບໍ່ແພງ ແຕ່ສຳລັບຢູ່ເມືອງເຊໂປນນີ້ຖືວ່າ 4,000 ບາດນີ້ເຮັດຫ້ອງນ້ຳບໍ່ໄດ້ດອກ. ລາຄາເຮັດຫ້ອງນ້ຳ 10,000 ບາດພຸ້ນເດ້ພີ່ນ້ອງເອີຍເນາະ. ລາຄາເຮັດຫ້ອງນ້ຳ 10,000 ບາດ ຊື້ອຸປະກອນອີກ 20,000 ບາດ ສ່ຳນັ້ນ ຫຼື 15,000 ຈັ່ງສາມາດເຮັດຫ້ອງນ້ຳໄດ້ເດີ ຢູ່ເຊໂປນນີ້. ຢູ່ນີ້ກໍຖືວ່າສຸດຄວາມສາມາດແລ້ວ ບ່າວຈ້ອຍກະເນາະ ຫຼຸດຜ່ອນທຸກຢ່າງ. ນີ້ບລັອກນີ້ກໍລາຄາ 4,500 ກີບພີ່ນ້ອງ ຫີນຊາຍ. ຈາກແຕ່ກ່ອນບ່າວຈ້ອຍຈະເອົາຢາງລົດມານີ້ບໍ່ໄດ້ພີ່ນ້ອງ ບໍ່ພໍ ປູນກໍປະຢັດ ທໍ່ P100 ເນາະພີ່ນ້ອງ ຫຼຸດຜ່ອນທຸກຢ່າງ ເພື່ອເຮັດໃຫ້ໄດ້ ຕັດແຕ່ລະຢ່າງອອກພີ່ນ້ອງ. ດຽວບ່າວຈ້ອຍຈະເລາະມາທາງນີ້ກ່ອນ. ນ້ອງແປ້ງເພິ່ນເຮັດຢູ່ເຮັດກິນແລ້ວບໍ່? ໃກ້ກັນເດ້ ເຮືອນນ້ອງແປ້ງກັບເພິ່ນ ພີ່ນ້ອງ. ໂອເຄເນາະພີ່ນ້ອງເນາະ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ. ພຸ້ນລະ ຂໍກັບເຊໂປນຈັກ 2 ວັນ ແລ້ວຫຼັງຈາກນັ້ນຈະກັບມາເຄຍງານກ່ອນເນາະພີ່ນ້ອງເນາະ. ໂອເຄ ສຳລັບຄລິບວິດີໂອນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບຄລິບນີ້ສະບາຍດີ.